ໂອ້ ຫົວບໍ່ໃຫຍ່ ຫົວບໍ່ໃຫຍ່ກໍຫັກ ໃສ່ພຸ້ນນະ ສ່ຳຊາຊິໄດ້ເງິນ ເບິດ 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 ເບິດເລີຍເນາະ ແຕ່ວ່າເຮົາຍັງຂຸດໄດ້ ແຕ່ວ່າມັນບໍ່ທັນໃຫຍ່ເນາະ. ໂດຍ ຫົວຍັງບໍ່ທັນໃຫຍ່ ບໍ່ທັນໃຫຍ່ຊ້ຳ. ຄັນເດືອນ 1 ເດືອນ 2 ພໍດີ ເດືອນ 11 12 ເຮັດນຳກັນນີ້ແຫຼະກັບປ້າ ປ້າກັບນ້ອງເດີມກໍເຮັດນຳກັນນີ້ແຫຼະ. ໂດຍ ແມ່ນ ເຮັດນຳກັນ. ເຮົາກໍບໍ່ຮູ້ຊິເວົ້າຄຳໃດນະ ມີແຕ່ວ່າເສຍໃຈນຳ ແລ້ວກໍເປັນກຳລັງໃຈໃຫ້. ໂດຍ ເພາະວ່າກໍບໍ່ມີໃຜຢາກໃຫ້ມັນເກີດອັນນັ້ນເນາະ. ໂດຍ ແຕ່ວ່າມັນກໍເຂົ້າ ມັນເຂົ້າທາງໃດ? ມາຕິກທາງນັ້ນ ແລ້ວກໍທາງປະຕູ. ຫົວມັນກໍໂອເຄ ແຕ່ວ່າຫົວອັນນີ້ ນ້ຳມັນຈັບ ເສຍໃຫ້ ຮ້ອງໄຫ້. ໂດຍ ສ່ຳຊາເຮົາຊິເຮັດໄດ້ສ່ຳນີ້ເນາະ. ໂດຍ ເມື່ອຍ ບໍ່ຄິດບໍ່ຝັນ ແຕ່ກໍຍັງຍິ້ມໄດ້ຢູ່ພີ່ນ້ອງ ແຕ່ເຮັດຫຍັງບໍ່ໄດ້ເນາະ ມັນໄດ້ເກີດແລ້ວໄດ້ຊິໄຫ້ ຮ້ອງໄຫ້ກໍຄືເກົ່າ. ມີວ່າເຮົາຊິສູ້ຕໍ່ໄປ ສູ້ອີກ ຊິເຮັດຫຍັງຕໍ່ບັດນີ້ຢູ່ນີ້ນີ້? ຊິໄປຮັບຈ້າງເກັບກາເຟອີກ. ມັນກໍເດີນໄປນະ ແຊບ ແຊບບໍ່? ໂອເຄ ພໍ່ພີ່ນ້ອງເນາະ ຕອນນີ້ບ່າວເຈັບກັບບ່າວຝົນກໍເດີນທາງມາຮອດທີ່ດິນຂອງນ້ອງເດີມພີ່ນ້ອງເນາະ. ລະຫວ່າງການເດີນທາງກໍມີແຕ່ວ່າຝາກພໍ່ພີ່ນ້ອງ ຝາກໄປຕິດຕາມຊ່ອງບ່າວຝົນລາວໃຕ້ພີ່ນ້ອງເນາະ ວ່າເຮົາ ວິທີການເດີນທາງເປັນແນວໃດພີ່ນ້ອງເນາະ. ທາງມັນງ່າຍບໍ່ ຫຼືວ່າມັນຍາກກັບ ແມ່ນ ໃຫ້ພໍ່ພີ່ນ້ອງຕິດຕາມໄປເບິ່ງແດ່ພີ່ນ້ອງເນາະ ໃຫ້ກຳໄລບ່າວຝົນອີກກໍວ່າໄດ້ພີ່ນ້ອງເນາະ. ຕອນນີ້ກໍຢູ່ສວນນ້ອງເດີມນີ້ແຫຼະ ບໍ່ເຫັນຫຍັງເລີຍ. ບໍ່ມີກົກມັນ ບໍ່ເຫັນເລີຍ ບໍ່ເຫັນເລີຍ ບໍ່ເຫັນແຕ່ກົກຊ້ຳ. ແມ່ນ ມີແຕ່ຂຸດເອົາ ສ່ຳເດີນເຕະບານກໍວ່າໄດ້ພີ່ນ້ອງພຸ້ນ. ແຕ່ເຕີດເລີຍເພິ່ນ ບໍ່ຈັກຊິໄຫ້ ບໍ່ຈັກຊິຫົວພີ່ນ້ອງເນາະ ມັນເກີນຄຳວ່າໄອ້ຕົ້ນນະ. ເພາະວ່າເຮົາກະ ບ່າວຕຽງກໍໄດ້ມາທາງນີ້ຫັ້ນນະ ລົດກະເພອີກ ເພາະວ່າມີງົບທາງແມ່ພິມອີກ ຈ້າງໃຫ້ແບບວ່າຄົນມາຮັບຈ້າງນະ ໄດ້ຫຍ້າ ເສຍຫຍ້ານີ້ແຫຼະ ຍັງບໍ່ພໍ ເສຍແຮງ ເສຍເວລາ ອຶກກະທຶກຄຶກໂຄມຢູ່ນີ້ແຫຼະ ແຕ່ກໍເຮັດຫຍັງບໍ່ໄດ້ພີ່ນ້ອງເນາະ ມັນໄດ້ເກີດແລ້ວເດ້. ແມ່ນ ແຕ່ສຸດທ້າຍກໍບໍ່ໄດ້ຜົນເນາະບັດນີ້. ຈັກຊິເຮັດຈັ່ງໃດລະ ນ້ອງເດີມກໍໄຫ້ແຫຼະ ເຫັນຄລິບ ເຮັດ ແນວໃດ ທີ່ຈິງແລ້ວເຫື່ອແຮງຂອງນ້ອງເດີມ ນ້ອງເພິ່ນວ່ານີ້ກໍບໍ່ປານໃດ ແຕ່ວ່າເງິນຂອງຜູ້ໃຫຍ່ແດ່ ຕຽງລາວກໍມາຮອດນີ້ນະ ເຮົາກໍເລີຍມາປອບໃຈນ້ອງເດີມວ່າຊັ້ນຊະ ເນາະ ມາໃຫ້ກຳລັງໃຈນະ ປອບໃຈກໍໜ້າຊິບໍ່ໄດ້ດອກ ມີແຕ່ມາໃຫ້ກຳລັງໃຈນະ ມັນໄດ້ເກີດ ຊິເຮັດແນວໃດໄດ້ພີ່ນ້ອງເນາະ. ເອົ້າ ແຕ່ວ່າເຮົາກໍຊິໄປຫານ້ອງເດີມພີ່ນ້ອງເນາະ. ກ່ອນຊິໄປຫາ ກ່ອນອື່ນໝົດກະກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ໄປຫານ້ອງເດີມບໍ່ ຫຼືວ່າມັດມ້ຽນນີ້ກ່ອນ ຊວນນ້ອງເດີມກິນເຂົ້າກ່ອນບໍ່? ແມ່ນ ໄປຫາເພິ່ນແລ້ວກໍມາ. ໄປ ເປີດຄລິບເລີຍບ່າວຝົນ. ໄປ ພໍ່ພີ່ນ້ອງເນາະ ໄປຫານ້ອງເດີມກ່ອນພີ່ນ້ອງ. ໄປບ່າວຝົນ ໄປທາງນັ້ນກໍໄດ້ ທາງນີ້ກໍໄດ້. ແປນອັດລາດພີ່ນ້ອງ. ນີ້ທາງນີ້ກຳລັງເກັບພີ່ນ້ອງ ກູ້ ບໍ່ແມ່ນຍາມກູ້ມັນ ແຕ່ວ່າເຮົາກໍກູ້ເລີຍພີ່ນ້ອງເນາະ. ເບິດ ກ້ຽງຕັບ. ສະບາຍດີນ້ອງ. ສະບາຍດີ. ຊ່ວຍນ້ອງເດີມບໍ່? ໂດຍ. ເປັນຫຍັງກັບນ້ອງເດີມ ເອື້ອຍບໍ່? ຖືກຫຍັງກັບນ້ອງເດີມ? ນ້າສາວ ນ້າສາວບໍ່? ເບິດເລີຍເນາະ. ຈັກມື້ແລ້ວມັນເຂົ້ານີ້? ບໍ່ຮູ້ ບໍ່ຮູ້ເລີຍ. ບໍ່ຮູ້ ນ້າສາວຮູ້. ມີນ້ຳໝາກຈັບ ມັນຮ້ອນເດ້ນ້ອງ. ກິນເຂົ້າແລ້ວບໍ່? ກິນແລ້ວ. ແນ່ ກິນແລ້ວ ແຕ່ບັງເອີນເຮົາຊື້ສົ້ມມາໃຫ້ນ້ອງນະ. ໄປ ສູ້ໆເດີ. ໂດຍ. ຈະເບິດແລ້ວພີ່ນ້ອງເອີຍ ບໍ່ເຫັນຕະກົກຊ້ຳ ໂພດໂພອີ່ຫຼີ. ເຈີຈັກງົວໃຜ ຈັກຄວາຍໃຜ ເຫັນຍິງຖິ້ມພີ່ນ້ອງເອີຍ ເກີນເລີຍພີ່ນ້ອງ. ສະຫຼັກຫົວກໍຄັກຢູ່ນະພີ່ນ້ອງເອີຍ. ເບິດ ເບິດ ເບິດ. ເບິດເລີຍ. ຄຽດແທນນ້ອງເດີມ. ສະບາຍດີນ້ອງວຽງແກ້ວ. ສະບາຍດີນະບ່າວເຈັບ. ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກໆທ່ານ ແລະ FC ທັງໄທທັງລາວຢູ່ຕ່າງປະເທດ ກໍຂໍສະບາຍດີ ແລະ ສະຫວັດດີເດີ. ໂອ້ຍ ຮ້ອນບໍ່? ຮ້ອນ. ຮ້ອນເນາະ. ຈັ່ງໃດອ້າຍຊິເອົານ້ຳຫວານມາໃຫ້ເດີ. ສູ້ໆ. ຜູ້ໃດນີ້? ວັນຫຍັງມື້ນີ້? ວັນຫຍັງ? ວັນສຸກ. ບໍ່ໄດ້ໄປໂຮງຮຽນບໍ່? ບໍ່. ເປັນຫຍັງ? ເຂົາບໍ່ໄດ້ຮຽນ. ໂອ້ ພັກບໍ່? ໂດຍ. ສະບາຍດີນ້ອງ. ໂດຍ ສະບາຍດີບ່າວເຈັບ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ສູ່ຄົນ ແລະ ຢູ່ໃນວ່າຢູ່ໃນໄທກໍ ຢູ່ໃນລາວກໍຂໍສະຫວັດດີສະບາຍດີເດີບ່າວເຈັບ. ຊື່ຫຍັງ? ຊື່ສີດາ. ນ້ອງສີດາ. ອັນນີ້ຊື່ຫຍັງ? ວຽງແກ້ວ. ວຽງແກ້ວ. ໄປ ສູ້ໆເດີ. ໂດຍ. ໂອ້ຍ ມີແຕ່ຂຸດເອົາພີ່ນ້ອງນີ້ ນີ້ແບບນີ້ແຫຼະ ຂຸດເອົາ ຂຸດເອົາພີ່ນ້ອງ ຄັນບໍ່ຂຸດມັນກໍບໍ່ເຫັນ. ຕາຍ ຕາຍ ຕາຍ. ເສຍແຮງ ບ່າວເຈັບກໍມາເດ້ ທຳເສຍແຮງ ຍິງຖິ້ມ. ສະບາຍດີນ້ອງ. ສູ້ໆເດີ. ຄັກໆໆ ຄັກຫຼາຍງົວ ງົວບໍ່? ອ້າວ ໂອ້ໂທ້ ພີ່ນ້ອງເອີຍ ເບິ່ງ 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 ຊິໄປເບິ່ງຕອນເຫຼັ້ມນີ້ ຂຸດເອົາແບບນີ້ບໍ່? ແມ່ນ. ອໍ ຂຸດເອົາເລີຍພີ່ນ້ອງນີ້ ຂຸດເອົາ ບໍ່ມີກອກ. ສະບາຍດີເດີເອື້ອຍເດີ. ສະບາຍດີບ່າວເຈັບ. ເດີ ຮູ້ວ່າບ່າວເຈັບນີ້ ຮູ້ ແລ້ວຂ້ອຍເບິ່ງຢູ່ໂທລະສັບ. ຂຸດເອົາບໍ່? ແມ່ນ. ນີ້ບໍ່ເຫັນຕະກົກພີ່ນ້ອງ ເບິ່ງ ຄັນບໍ່ເຊື່ອນີ້ ເຫັນຕະກົກ ເຮົາໄປຫາລັກຂຸດກອກ. ໂອ້ ໃສ່ ຂຸດເອົາ. ແມ່ນ ແຮ່ງບໍ່ມີ ມັນບໍ່ງາມ ບໍ່ ໂອ້ ຫົວບໍ່ໃຫຍ່ ຫົວບໍ່ໃຫຍ່ກອກຫັກ. ໃສ່ ພຸ້ນນະ ສ່ຳຊາຊິໄດ້ເງິນ. ເສຍດາຍມັນ ຄັນບໍ່ໄປຂຸດ ຂຸດເອົາ ເສຍດາຍມັນ. ສະບາຍດີປ້າ. ໂດຍ ສະບາຍດີ. ງົວບໍ່? ຄວາຍ. ເອົາ ຈັບໃໝ່ນະ. ຈັກມື້ແລ້ວ ມັນເຂົ້າຈັກມື້ແລ້ວ? ບໍ່ໄດ້ໄປທິດໜຶ່ງ ບັດໄປເບິ່ງມື້ວານເບິດ ມັນເຮັດ ເບິດ ເພາະວ່າຄາເສຍຫຍ້າກາເຟ. ໂອ້ ເບິດເລີຍເນາະ ແຕ່ວ່າເຮົາຍັງຂຸດໄດ້ ແຕ່ວ່າມັນບໍ່ທັນໃຫຍ່ເນາະ. ໂດຍ ຫົວຍັງບໍ່ທັນໃຫຍ່ ບໍ່ທັນໃຫຍ່ຊ້ຳ. ຄັນເດືອນ 1 ເດືອນ 2 ພໍດີ. ເດືອນ 11 12 ເຮັດນຳກັນນີ້ແຫຼະກັບປ້າ ປ້າກັບນ້ອງເດີມກໍເຮັດນຳກັນນີ້ແຫຼະ. ໂດຍ ແມ່ນ ເຮັດນຳກັນ. ເຮົາກໍບໍ່ຮູ້ຊິເວົ້າຄຳໃດນະ ມີແຕ່ວ່າເສຍໃຈນຳ ແລ້ວກໍເປັນກຳລັງໃຈໃຫ້. ໂດຍ. ເພາະວ່າກໍບໍ່ມີໃຜຢາກໃຫ້ມັນເກີດອັນນັ້ນເນາະ. ໂດຍ. ແຕ່ວ່າມັນກໍເຂົ້າ ມັນເຂົ້າທາງໃດ? ມາຕິກທາງນັ້ນ ແລ້ວກໍທາງປະຕູ. ອ້າວ ມັນ ຫົວມັນກໍໂອເຄ ແຕ່ວ່າຫົວນີ້ ນ້ຳມັກຈັບ ມັນເຂົ້າໄດ້ຈັ່ງໃດ? ມັນເຂົ້າບຸກາງຄືນ ຄັນກາງເວັນໃຄແນ່ເຮົາເຫັນ. ແຕ່ວ່າຄວາຍມັນຫາກິນຕອນກາງຄືນ. ອໍ ຕາຍ ຕາຍ ຕາຍ. ບ່າວຝົນ ພັກກ່ອນໄດ້ບໍ່? ກິນ ໂດຍ ສົ້ມອີ່ຫຍັງ ໄດ້. ເອົາຊື້ໃຫ້ເດ້. ໄປພັກ ຂອບໃຈຫຼາຍໆ. ໂດຍ. ສູ້ໆເດີ. ໂດຍ. ຈັກຊິວ່າຄຳໃດແຫຼະພີ່ນ້ອງເອີຍ ຊິຮ້ອງຊິໄຫ້ ມັນກໍບໍ່ກັບຄືນມາພີ່ນ້ອງເອີຍ ມີແຕ່ທຳໃຈ. ມັນກໍໃຫຍ່ເຕີບເດ້ພີ່ນ້ອງ. ບ່າວຕຽງກໍໄດ້ບິນໂດຣນໃຫ້ເບິ່ງນະ ມັນໃຫຍ່. ໄປເມືອເດີເອື້ອຍເດີ. ກິນນ້ຳສົ້ມນ້ຳຫວານກ່ອນ. ເອົາ ສະບາຍດີນ້ອງເດີມ. ກິນນ້ຳໃນເຮົາ. ເອົາ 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 ອັນນີ້ ບໍ່ພາໃຫ້ຄົນອື່ນກິນ ເຈົ້າໃຫ້ ຫ້ມັນລອດກ່ອນ. ສະບາຍດີເດີອ້າຍເຈັບ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ທັງໄທ ທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເໝິດສຸຂູສຸຄົນເດີ ສະບາຍດີ. ໄຫ້ບໍ່? ໂດຍ ໄດ້ໄຫ້ບໍ່? ເສຍໃຈ ເສຍ ໄຫ້ ຮ້ອງໄຫ້. ໂດຍ ສ່ຳຊາເຮົາຊິເຮັດໄດ້ສ່ຳນີ້ເນາະ. ໂດຍ ເມື່ອຍ ບໍ່ຄິດບໍ່ຝັນ ແຕ່ກໍຍັງຍິ້ມໄດ້ຢູ່ພີ່ນ້ອງ ແຕ່ເຮັດຫຍັງບໍ່ໄດ້ເນາະ ມັນໄດ້ເກີດແລ້ວເດ້ ຊິໄຫ້ ຮ້ອງໄຫ້ກໍຄືເກົ່າ. ມີວ່າເຮົາຊິສູ້ຕໍ່ໄປ ສູ້ອີກ ຊິເຮັດຫຍັງຕໍ່ບັດນີ້ຢູ່ນີ້ນີ້? ຊິໄປຮັບຈ້າງເກັບກາແຟອີກ. ຍອດວິວກໍບໍ່ຄ່ອຍດີນະຊ່ວງນີ້ເນາະ. ໂດຍ ບໍ່ມີຄົນເບິ່ງ ຝາກແດ່ FC ບ່າວເຈັບ ໄປເບິ່ງຊ່ອງນ້ອງເດີມແດ່ພີ່ນ້ອງເອີຍ. ຝາກເດີ FC ສຸຂູສຸຄົນ FC ອ້າຍເຈັບ ຜູ້ໃຫຍ່ໃຈບຸນທຸກທ່ານ ໄປຕິດຕາມຊ່ອງຢູທູບນ້ອງເດີມ ຊື່ບ່າວເດັ່ນ Channel ເດີ ຄືເກົ່າຄືເດີມ. ຄືເກົ່າຄືເດີມ. ກຳລັງເບິ່ງຄລິບໃສ່ແວ່ນອາລົມດີ ເຮົາກໍຫົວຢູ່ ເຮົາກໍເຂົ້າໄປເມັ້ນຢູ່ ປ້າ ລູກສາວແມ່ພິມ ບັດ ເອົ້າ ບັດໄປເບິ່ງອີກ ເອົາແລ້ວ ສວນມັນເບິດ. ມີແຕ່ວ່າສູ້ໆເດີ. ໂດຍ ເປັນກຳລັງໃຈໃຫ້. ກຳລັງມີຄວາມສຸກໄດ້ໃສ່ແວ່ນ ເອີຍ ເວົ້າພາສາໄທເສີຍ ອັນນັ້ນ ທາງເຮົາເອີ້ນວ່າ ກໍເອີ້ນວ່າອີ່ຫຍັງເນາະ ອີ່ຫຍັງ ແບບມ່ວນໆ ແລ້ວກໍ ກະຊົນກະເລັກນະ. ໄປ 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 ໄປນ້ອງເດີມ. ໂດຍ ໄປເມືອພັກຜ່ອນ. ມາ ມາ ຊິຖືຊອຍ ອີຕົ້ນ ເຮົາ ໂດຍ ຂອບອົກໃຈຫຼາຍ. ໄປ ໂຈພັກຜ່ອນ ເມືອພັກຜ່ອນເດີພີ່ນ້ອງ. ໄປພັກຜ່ອນ ພັກຜ່ອນກ່ອນ. ແດດເດ້ ໂອ້ ພີ່ນ້ອງເອີຍ ບາງຢ່າງກໍແຊັດຫາໄອ້ຕຽງ ບາງທີໄອ້ຕຽງມາທາງນີ້ກໍມີ ແຕ່ບໍ່ໝັ້ນໃຈ ມັນບໍ່ເຫັນກົກເລີຍພີ່ນ້ອງ ນີ້ເບິ່ງເອົາ ໂອ້ຍ. ດຸດະແດດ. ໄປ ໄປ ພີ່ນ້ອງເອີຍ ບ່ອນຮົ່ມຫັ້ນແຫຼະພີ່ນ້ອງເອີຍ ນັ່ງບາດນີ້ ລ້າງມື ໃສ່ຖ້ວຍບ່ວງ ບໍ່ມີບໍ່? ບັນເທີງບາດນີ້ ກິນໄດ້ບາດນີ້. ໃສ່ຖົງ ຖອກໃສ່ຖົງ. ຖອກໃສ່ຖົງບໍ່? ໂດຍ. ໄດ້ຄືກັນ ເອົາ ກິນແບບໃດກໍໄດ້. ໂອ້ ບ່າວຝົນບອກໃຫ້ຊື້ນ້ຳຫວານສອງຕຸກກໍພໍລະ ຊື້ຫົກຕຸກພີ່ນ້ອງເອີຍ. ຊື້ຫຼາຍ. ນ້ອງເດີມເດ້ ຢ້ານເພິ່ນຢາກກິນ. ເນາະ. ຊື້ສອງຕຸກພໍ. ເອົາເມືອກິນຢູ່ເຮືອນ. ແມ່ນ ເຫຼືອກໍເມືອກິນ ໄປເຮັດວຽກມື້ໜ້າກໍເອົາໄປອີກ. ໄປ ໄປ ເອົາ ລ້າງມື ລ້າງມື ໄປນີ້ກ່ອນເຮົາບາດນີ້ ບໍ່ນັ່ງແລ້ວບາດນີ້. ມາ ມາ ນ້ອງເດີມ ກິນແບບທຳມະຊາດເລີຍພີ່ນ້ອງເອີຍ. ແມ່ນ ກິນທຳມະຊາດ. ບ່າວຝົນ ເຈົ້າຊິກິນບໍ່? ກິນ ກິນ. ມາເດີ FC ຜູ້ໃຫຍ່ໃຈບຸນ ກິນເຂົ້ານຳກັນ. ໂດຍ ໂດຍ. ຈະຫາຍ ໃຈ ເຂົ້າມາ ໄວລຸ້ນ ໄວລຸ້ນ. ສີດາ ແລ້ວກໍກິນ ສີດາ. ກິນ. ຄົນງາມນີ້ສ່ວນຫຼາຍນຳຫຼັງນາງເອກພີ່ນ້ອງເອີຍ. ນະດຸດະ ນະດຸດະ. ບໍ່ເຈັບບໍ່ກິນບໍ່? ກິນເຂົ້າ ເດີ. ນ້ອງເດີມລອງກິນເບິ່ງແຄບໝູ ລອງກິນເບິ່ງ ກິນແບບດັງໆນະ ສຽງດັງໆ ກົບໆໆ ຫັ້ນນະ ເປັນບໍ່? ນີ້ເບິ່ງ ເບິ່ງເພິ່ນກິນ. ບໍ່ ບໍ່. ກົບ ມັນກົບເດີມໄປນະ ແຊບ. ແຊບບໍ່? ບ່າວຝົນ ເງິນບ່າວຝົນບໍ່ຊື້ນີ້ ນ້ຳຫວານ ນ້ຳເຂົ້າຕົ້ມ ຂະໜົມນີ້. ເງິນໃຜ? ບອກເບິ່ງ ໃຫ້ນ້ອງເດີມຮູ້ນະ. ເປັນເງິນຂອງແມ່ພິມ. ເງິນຂອງແມ່ພິມ. ໂດຍ ແມ່ນນະ. ກິນ ກິນ ອ້າຍເຈັບ. ໂດຍ ໂດຍ. ແມ່ເພິ່ນໃຫ້ບ່າວເຈັບ ບ່າວຝົນມາເປັນສະພານບຸນເນາະ. ໂດຍ ແມ່ເພິ່ນໂອນເງິນມາໃຫ້ ນ້ອງເອີຍ ນີ້ ບໍ່ເຫັນ. ຈັກຊິວ່າເຈົ້າໄດ້ ນ້ອງເດີມເອີຍ. ຊື້ນ້ຳຫວານ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາເຂົ້າໃຫ້ນີ້ເຈັບ ເຂົ້າຄົນໃນບ້ານຫັ້ນແຫຼະ. ໂອ້ ເຂົ້າຄົນໃນບ້ານ. ແມ່ນ ມັນຍາກນະເຂົ້ານີ້ ແບບບໍ່ມີຂາຍວ່າຊັ້ນຊະ. ບ່າວຝົນມາກິນ ບໍ່ແມ່ນມາຊ່ອຍ ພີ່ນ້ອງເອີຍ. ມາກິນແບບສາມຊັ້ນ ບໍ່ເຄີຍກິນຈັກເທື່ອ. ກິນ ກິນ ກິນ. ນ້ອງເດີມໄດ້ກິນເຂົ້າກັບນ້ຳຕາ ແຕ່ວ່ານີ້ບໍ່ແມ່ນ ກິນເຂົ້າກັບແຄບໝູ. ແຕ່ວ່າຍັງແປກຢູ່ເດ້ພີ່ນ້ອງ ບໍ່ເຈັບເບິ່ງຄລິບນ້ອງເດີມ. ສະຫວັດດີຄ່ະ ໃສ່ແວ່ນຕາ. ພໍດີມັນໃສ່ແວ່ນຕາແລ້ວກໍເວົ້າຢູ່ຫັ້ນແຫຼະ ເຮົາກໍຢາກຫົວນຳຫັ້ນນະ ກໍເລີຍ ເອົ້າ ເມັ້ນຊະ. ວັນສຸດທ້າຍ ເອົ້າ ລົງຄລິບອີກຄລິບໜຶ່ງ ອົກຫັກ. ເບິດສວນພີ່ນ້ອງ ມັນ ເບິ່ງເອົາ. ມື້ອື່ນເຮົາມາເຮັດໂປ້ນຢູ່ນີ້ ເຕະບານບໍ່? ແມ່ນ. ກະໂຊລະນະ ບໍ່ແມ່ນແນວອື່ນ ເບິ່ງເດີ. ມາເປັນໄອ້ແບບຄວາມສຸກ ຢຽດຄວາມສຸກ ກຳລັງມີຄວາມສຸກເນາະ. ໂດຍ. ມັນກໍຈຳຄືກັນ. ພໍແລ້ວບໍ່ຝົນ? ຈ້າບໍ່? ພໍແລ້ວ ເພາະວ່າເຮົາກິນເຂົ້າໄດ້ຢູ່ເຮືອນ. ເຈົ້າກິນແລ້ວບໍ່? ບໍ່. ຍັງບໍ່? ຫິວເຂົ້າ. ພໍແລ້ວ ໃຫ້ຈຸນ້ອງເພິ່ນກິນ. ຈ້າ. ຈ້າ. ກິນ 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 ກິນເດີ ອ້າຍເພັດ. ໂດຍ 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 ເອົາກິນມາແຕ່ເຮືອນລະ ເຮືອນບ່າວຝົນພີ່ນ້ອງນະ ເພິ່ນຂ້າໄກ່ໃຫ້ກິນ. ບໍ່ໄດ້ກິນ ວ່າເຈັບແຕ່ຫຼັງກ້ອງ ເຊື່ອກິນເຮືອນ ເກັບກິນ ກິນຕຳຖົ່ວເມືອກ. ແມ່ນໆ ຈັກໜ້ອຍຈັ່ງກິນກໍໄດ້ ຫຼັງກ້ອງພີ່ນ້ອງນະ. ເອົາ ປາ ສົດເລີຍບໍ່? ແມ່ນແຫຼະ ບໍ່ມີບ່ວງ. ບໍ່ມີບ່ວງ ສົດ. ປັດໂທ້ ພີ່ນ້ອງເອີຍ ມັນຫິວເດ້. ຫິວເນາະ. ເບິດແລ້ວບໍ່? ມັນໄດ້ກໍ ຍັງ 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 ກິນ ກິນ. ໂທ້ ເຮັດ ຈັກຊິວ່າຈັ່ງໃດລະພີ່ນ້ອງເອີຍ. ເບິດກ້ຽງ ປະມານນີ້ພໍ່ພີ່ນ້ອງເນາະ. ເອົາເຈັບກໍຊິເລາະຖ່າຍແບບທາງແຄບນີ້ ທາງລະຄົວຊິຍ່າງໄປຈັ່ງນັ້ນ. ທາງບໍ່ເຈັບກໍບໍ່ຝົນ ບໍ່ເຈັບບໍ່ໄດ້ກິນ ບໍ່ຝົນ. ອ້າວ ບໍ່ໄດ້ກິນ. ບໍ່ ບໍ່ ເຫັນກິນຂະໜົມບາງຢ່າງ ຂະໜົມຖົງໜຶ່ງ. ແມ່ນບໍ່? ຄືວ່າກິນແບບທຳມະຊາດເນາະ ຖ້ວຍບ່ວງບໍ່ມີ ກິນແບບຖອກໃສ່ຖົງແລ້ວກໍເອົາ ມາຄົນແລນ ເອົາເລີຍ. ຄັນວ່ານ້ຳຊຸບນີ້ກໍສົດເປັນຖົງເລີຍ. ແບ່ງໂລດຂະໜົມ ຄົນລະໜຶ່ງກ່ອນ ຢ້ານບໍ່ພໍ. ໂຍນ ຕາຈາລັງກາງເລີຍ ເອີຍ ເອົາຈອງເລີຍ ເອີຍ ອີກແກງໃຫ້ຈ່າຍໃຫ້ 20 ບາດ. ໃຫ້ຢາຍ ຢາຍ ອັນນີ້ຊິດາບໍ່ ກໍເຈີ ກິນເບິດເດ້ ຊິໄດ້. ແດ່ ອ້າວ ນ້ອງເດີມເຈົ້າຊິສົດບໍ່? ປະສົດ. ບໍ່ ບໍ່ ນ້ອງເດີມເຈົ້າສົດກ່ອນ ໃຫ້ອ້າຍເບິ່ງແບບທຳມະຊາດ. ມັນມີເປັນລະຈີຈາໃຫ້ກອບ ປາ ແຫ່ນເອົາພີ່ນ້ອງ ບໍ່ໄດ້ຍາກປານນັ້ນນະ. ມອຍຫຍຸຍແຢງ ພໍດີນ້ອງເດີມແກະໃຫ້ປ້າສົດບາດນີ້. ໂດຍ ແຕ່ຊິລອງສົດ. ໂອ້ ແບບນີ້ ແລ້ວກໍໃຫ້ປ້າໄດ້ຊະບໍ່ແບບນັ້ນ? ກໍມາມີເກຣກ ດີ ໄງເລີຍ ກະນາຈອ ໄງເລີຍ ໄງກໍງະມຸດແດກເອນ ຕິງງາຍລະເບີ ຫາເປິງເຮີຍລະເນາະ ຍັງເຫຼືອຢູ່ ໄດ້ຢູ່ປະມານ ກິນ ບໍ່ກວນແລ້ວບັດນີ້. ແຊບ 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 ແຊບບໍ່? ແຊບ. ນ້ຳຫວານ ນ້ຳຫວານ ແບ່ງກັນເດີ. ນີ້ມາກໍຕ້ອງລຸຍເງິນນ້ອງຫາໃນ ແບ່ງກັນ ແບ່ງກັນ ພີ່ນ້ອງເອີຍ. ແອງໄງອຸແວກັນຕອບ ເສຍດາຍຄັນຕາ. ກິນ ໂອ້ ອັນນີ້ກໍສົດເອົາ ສົດເອົາ ປາສົດ. ນ້ຳສົ້ມນ້ຳຫວານອີກບາດນີ້ ແກ້ເຜັດ. ທາງບໍ່ເຈັບກໍບໍ່ພົນ ຄືກິນອີກ. ອີ່ມແລ້ວ ໂອ້ ນ້ອງເດີມແບບນັ້ນເລີຍ. ເອົ້າ ຄືຫອມ ເບິດເລີຍ ເບິດເລີຍ. ແຊບບໍ່? ໂດຍ. ອັນຍັງເຫຼືອຈັ່ງ ຖ້າແຊບກໍຂອບອົກຂອບໃຈແມ່ເພິ່ນ ແມ່ພິມ. ກະຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈບຸນຢູ່ທາງໄທ ແມ່ພິມ ທີ່ຊື້ຂອງກິນຂອງຢາກ ນ້ຳສົ້ມນ້ຳຫວານ ຂະໜົມເຂົ້າຕົ້ມ ຂໍໃຫ້ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນເດີ ເຮັດວຽກການງານໃດກໍຂໍໃຫ້ລາບລື່ນເດີ ສາທຸ. ສາທຸ. ຂອບອົກຂອບໃຈທີ່ແມ່ພິມເປັນຫ່ວງຮັກແພງນ້ອງດື່ມເດີ ທີ່ສົ່ງໃຫ້ກຳລັງໃຈໂດຍມາຕະຫຼອດ ແລະ ຂອບອົກຂອບໃຈທາງ FC ທຸກໆທ່ານເດີ ທີ່ສົ່ງມາກຳລັງໃຈໃຫ້ນ້ອງດື່ມໂດຍມາຕະຫຼອດເດີ ແລະກະທັງທີມງານອ້າຍເຈັບ ອ້າຍໄຊພົນນຳເດີ ທີ່ມາຢ້ຽມມາຢາມນ້ອງດື່ມໂດຍມາຕະຫຼອດເດີ ກໍຂໍໃຫ້ເຮັດວຽກອີ່ສັງກໍຂໍໃຫ້ຈະເລີນຮຸ່ງເຮືອງເດີ ສາທຸ. ສາທຸ. ຖ່າຍຄລິບກໍຂໍໃຫ້ຍອດວິວປັງໆ. ຈັກວິວ? ລ້ານວິວ. ແສນວິວ ລ້ານວິວ. ເອົາຫຼາຍໂພດ ເອົາໝື່ນວິວກໍພໍລະ. ໄປບາດນີ້ ກິນ ກິນ ໄດ້ ກິນ. ຫຼັງຈາກນ້ອງເດີມຮັບປະທານຮຽບຮ້ອຍນະ ຍ່າງເບິ່ງທາງນີ້ກ່ອນພີ່ນ້ອງເນາະ ເບິດເລີຍພີ່ນ້ອງເອີຍ. ທາງນີ້ນີ້ງາມສຸດເລີຍ ຕາມທີ່ບໍ່ເຈັບເຫັນຊ່ວງນັ້ນພີ່ນ້ອງ ງາມແທ້ງາມວ່າພີ່ນ້ອງ. ເຈີແບບນີ້ກໍເບິດເລີຍພີ່ນ້ອງເອີຍ ບໍ່ຈັກຊິວ່າ ຊິວ່ານະ. ຍັງນ້ອຍຢູ່ພີ່ນ້ອງນີ້ ຈັ່ງຊີ້ ເບິດເລີຍ ມັນເຂົ້າບໍ່ຮູ້ວ່າຈັກໂຕ ຈັກໂຕ ຄວາຍມັນເຂົ້າພີ່ນ້ອງເນາະ. ໂອເຄ ພີ່ນ້ອງເນາະ ເອົາເຈັບກະບໍ່ມີຫຍັງຫຼາຍພີ່ນ້ອງເນາະ. ມີແຕ່ມາເບິ່ງແລ້ວກະມາໃຫ້ກຳລັງໃຈວ່າຊັ້ນຊະນະ. ໂອເຄ ສຸດທ້າຍທ້າຍສຸດນີ້ກໍຂໍອວຍພອນໄຊໃຫ້ແກ່ແມ່ພິມເນາະ ທີ່ໄວ້ວາງໃຈບໍ່ເຈັບເປັນສະພານບຸນໃນຄັ້ງນີ້ເນາະ. ຝາກເງິນມາໃຫ້ 800 ບາດພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ແມ່ເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີແມ່ເດີ ສາທຸ. ໂອເຄ ພໍ່ແມ່ພີ່ນ້ອງເນາະ ບໍ່ເຈັບກໍຊິຂໍຈົບຄລິບກ່ອນ ແລ້ວກໍມານັ່ງຫຼິ້ນກັບນ້ອງເດີມກ່ອນ ແລ້ວກໍບາງທີກໍຊິຕິດຕໍ່ຫາຕຽງເພິ່ນເນາະ ບໍ່ຮູ້ວ່າອ້າຍເພິ່ນຊິມາຫຼືບໍ່ພີ່ນ້ອງເນາະ. ຢ້ານວ່າອ້າຍເພິ່ນຊິໄປທາງອື່ນກ່ອນເນາະພີ່ນ້ອງເນາະ ຊິຕິດຕໍ່ຫາຕຽງເພິ່ນກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານ ທີ່ເຂົ້າມາໃຫ້ກຳລັງໃຈເນາະ ເບິ່ງຄລິບບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍໃຫ້ FC ຜູ້ໃຫຍ່ໃຈບຸນທຸກທ່ານນະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ສາທຸ. ໄປ ພີ່ນ້ອງເນາະ ຂໍອະນຸຍາດຈົບຄລິບຢູ່ບ່ອນນີ້ເລີຍ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ບາຍບາຍພີ່ນ້ອງ.